ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ພະລັດຕະນະໄຕ ຄືພະພຸດ ພະທຳ ພະສົງ ຖວາຍຄວາມເຄົາລົບນັບຖືມາຍັງພະມະຫາເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ ໂດຍຄວາມເຄົາລົບນັບຖືຢ່າງສູງ ກໍສະແດງຄວາມຮັກແພງມາຍັງສາມະເນນທຸກຮູບທຸກອົງ. ກະຂໍຖືເປັນກຽດຈະເລີນພອນ ການນຳຂັ້ນເມືອງ ກະມີທ່ານເຈົ້າເມືອງ ແລະກະສັດທາອອກຕົນຍາດໂຍມ ສາທຸຊົນພຸດທະບໍລິສັດທັງຫຼາຍ ທີ່ໄດ້ມາເຕົ້າມາໂຮມກັນຢູ່ ນະ ສະຖານແຫ່ງນີ້ ໃນຄ່ຳຄືນມື້ນີ້ ເວລານີ້ ກະເປັນເວລາທີ່ຊາວພຸດເຮົາທັງຫຼາຍ ໄດ້ເວລາການຟັງສູດປະລິດຕະມົງຄຸນ ແລະກະຟັງພະທຳມະເທດສະໜາ ເພື່ອສະດັບສະຕິປັນຍາ ໃຫ້ເກີດຄວາມຮູ້ ຄວາມເຂົ້າອົກເຂົ້າໃຈ ກ່ຽວກັບການເຮັດບຸນຂອງຊາວພຸດເຮົາທັງຫຼາຍ. ກະຕໍ່ໄປກະນັ່ງຟັງທຳເນາະ ແມ່ອອກເນາະ ໂດຍຄວາມເຄົາລົບ. ວາງມືລົງກະໄດ້ເດີແມ່ອອກເດີ ວາງມືລົງ ແລ້ວກະນັ່ງຟັງໂດຍຄວາມເຄົາລົບ ບໍ່ນົບມືກະໄດ້. ກະມື້ນີ້ຢູ່ທີ່ບ້ານ ວັດບ້ານນາກະຫານ ເມືອງພີນຂອງເຮົາ ກະໂດຍພາຍໃຕ້ການນຳພາຂອງຍາທ່ານເຈົ້າອະທິການວັດ ກໍພ້ອມດ້ວຍການຈັດຕັ້ງຂອງຊາວບ້ານ ຂອງອອກຕົນຍາດໂຍມຊາວບ້ານນາກະຫານເຮົາ ໄດ້ພ້ອມພຽງກັນຈັດງານບຸນສົມໂພດພະພຸດທະຮູບຂຶ້ນ ຢູ່ທີ່ວັດແຫ່ງນີ້ ໃນຄ່ຳຄືນມື້ນີ້. ສະນັ້ນການເຮັດບຸນສົມໂພດພະພຸດທະຮູບ ກະຊິແຕກຕ່າງເນາະ ພໍ່ແມ່ຂອງເຮົາຊິແຕກຕ່າງຈາກບຸນອື່ນໆ. ເຮົາມາເຫັນກະຊິມີແຕກຕ່າງ ເພາະວ່າການເຮັດບຸນ ການທຳບຸນຂອງຄົນລາວເຮົານີ້ ມີຫຼາຍຢ່າງແມ່ນ ມີຫຼາຍບຸນເນາະ ບຸນເຮືອນກະມີ ບຸນແຈກເຂົ້າແຈກນ້ຳກະມີ ບຸນບ້ານກະມີ ບຸນວັດກະມີ ຫຼາຍ ຫຼາຍບຸນ ແຕ່ວ່າວິທີການຕົກການແຕ່ງ ການຈັດການແຈງ ການກະການກຽມການເຮັດບຸນ ກະຊິມີຄວາມແຕກຕ່າງກັນເນາະ ແຕກຕ່າງກັນ ເຊັ່ນ ຄືເຮົາເຮັດບຸນສົມໂພດພະພຸດທະຮູບນີ້ແມ່ອອກ ຄັນເຮົາເຂົ້າມາແລ້ວ ເຮົາກະຊິເຫັນຄວາມແຕກຕ່າງ ແຕກຕ່າງເຂົ້າມາວັດນະ ກະເຮັດບຸນວັດນີ້ກະຫຼາຍແບບ ຫຼາຍຮູບ ຫຼາຍຢ່າງຢູ່ດອກ. ຄັນວ່າເຮົາວ່າເຮັດບຸນແບບໜຶ່ງ ກະເອີ້ນວ່າເຮົາວ່າບຸນປະຈຳປີ. ບຸນປະຈຳປີກະຄືບຸນບັ້ງໄຟ, ບຸນພະເວດ, ບຸນຜ້າປ່າ, ບຸນກະຖິນ ຫຼືວ່າບຸນອີ່ຫຍັງຕ່າງໆເນາະ ເຮົາເຮັດບຸນໃນວັດຫັ້ນນະ. ບຸນຫາລາຍໄດ້ ເຮັດແບບນັ້ນແບບນີ້ ເຮົາກະຊິເຫັນໃນການເຮັດບຸນ. ແຕ່ວ່າເຮົາມາເຫັນບຸນສົມໂພດພະພຸດທະຮູບນະ ພໍອອກເຂົ້າມາ ແມ່ອອກເຂົ້າມາວັດແລ້ວ ກະຊິເຫັນຄວາມແຕກຕ່າງ ແມ່ອອກ ແຕກຕ່າງຈາກບຸນອື່ນໆ. ເອົາ ແຕກຕ່າງອັນທຳອິດ ຫຼື ອັນທີໜຶ່ງ ແມ່ອອກຊິລົງມານະ ຄັນວ່າບຸນສົມໂພດພະ ວັດໃດກະດີ ບ້ານໃດກະດີ ຄັນວ່າບຸນສົມໂພດພະແລ້ວ ລູກເລັກເດັກນ້ອຍ ຜູ້ເຖົ້າຜູ້ແກ່ເນາະ ກະຊິກະກຽມແຫຼະ ນຸ່ງຫຍັງແມ່ອອກທຳອິດ ນຸ່ງເສື້ອຂາວ ສິ້ນຂາວ ເຄື່ອງຂາວ ວ່າຊັ້ນຊະ ຂາວໝົດ ເຄື່ອງຫັ້ນນະ. ອັນນີ້ຄືເຫັນຄວາມແຕກຕ່າງຈາກບຸນອື່ນໆ ແມ່ນບໍ່ແມ່ອອກ? ຮະ? ເສື້ອກະຂາວ ບໍ່ມີກະຕ້ອງຊອກ ບໍ່ມີກະຕ້ອງຫາ ແມ່ນລະຫວາ? ຄັນບໍ່ມີກະຕ້ອງໄປຢືມໝູ່ ໄປຊອກໄປຫາ ກະກຽມໄວ້ວ່າຊິເຮັດບຸນສົມໂພດພະແລ້ວ ກໍຕ້ອງໄປຫາເສື້ອຂາວໄວ້ກ່ອນ ຊິໄປຫາສິ້ນຂາວໄວ້ກ່ອນ ຄັນພໍ່ອອກກໍຕ້ອງໄປຫາສົ້ງຂາວໄວ້ກ່ອນ ຊິສົມໂພດບຸນບ້ານຢູ່ວັດບ້ານນາກະຫານເຮົາ ແລ້ວກໍຕຽມແລ້ວ ແມ່ອອກກໍກະກຽມແລ້ວ ບໍ່ມີເສື້ອຂາວກໍກະກຽມໄປໃຫ້ຫຍິບໃຫ້ຕັດອີ່ຫຍັງ ກະກຽມໄວ້ຊິມາຫົ່ມ. ເຫັນບໍ່ແມ່ອອກ? ອັນນີ້ຄືມາເຫັນວ່າງານສົມໂພດພະນີ້ ອັນນີ້ກະກຽມໃນເບື້ອງຕົ້ນ ແມ່ອອກກໍຊິມາຮ່ວມ ນຸ່ງຂາວ ເສື້ອຂາວ ສົ້ງຂາວ ແພກໍຂາວອີກໄດ໋ບາດ ແພພາດບ່ານະ ເອົາສີແນວອື່ນກໍບໍ່ໄດ້ເນາະ ແມ່ນບໍ່ແມ່ອອກ? ຕ້ອງຜ້າຂາວອີກພາດບ່າ ຜູ້ບາງຄົນນີ້ມັດຜົມອີກ ກໍຕ້ອງເອົາຜ້າຂາວອີກມັດ ສີອື່ນກໍບໍ່ໄດ້ເນາະ ແມ່ນບໍ່ແມ່ອອກ? ຍາທ່ານໄປສັງເກດເຫັນຫຼາຍບ້ານດອກວ່າ ເຫັນຫຼາຍບ້ານຫຼາຍບ່ອນ ມັດຜົມ ເກົ້າຜົມຫັ້ນນະ ແຕ່ບໍ່ໄດ້ມາສົມໂພດພະນີ້ ກໍເອົາແນວອື່ນໜີບ ເອົາແນວອື່ນມັດ ເອົາສີແດງກໍມີ ສີຟ້າກໍດີ ສີຂຽວກໍມີ ເອົາແພມາມັດ ເອົາຜ້າດຳກໍມີ ແຕ່ວ່າເວລາມາສົມໂພດພະນີ້ຂາວໝົດ ນີ້ເນາະ ມີແຕ່ເກີບບໍ່ທັນຂາວ ສຸດໜ້ານະ ເອົາເກີບພ້ອມ ສັ່ງເກີບພ້ອມແມ່ອອກເດີ ສັ່ງເອົາເກີບຂາວບາດນີ້ ສະເພາະເລີຍບາດນີ້ ມາສົມໂພດພະນີ້ຕ້ອງຖືເກີບຂາວໝົດເນາະ ຍ້ອນມັນຂາວໝົດເລີຍເດ້. ຜົມນີ້ກໍຕ້ອງແມ່ນເອົາຜ້າຂາວປົກແມ່ອອກ ໃຫ້ມັນຂາວເດ້ ມັນຍັງດຳຢູ່ ຫຼຽວແລ້ວຍັງເຫັນຜົມດຳຢູ່ເນາະ ມັນຂາວໝົດເລີຍບາດນີ້ນະ ແຖອອກເລີຍ ແຮງຄັກແມ່ອອກ ແຖອອກເລີຍ. ອັນນີ້ຄືເບື້ອງຕົ້ນແມ່ອອກ ທີ່ເຮົາໄດ້ພາກັນເຮັດ ປູກຝັງກັນມາ ບ້ານໃດກໍຢ່າ ຄັນວ່າສົມໂພດແລ້ວຕ້ອງນຸ່ງຂາວຫົ່ມຂາວອີ່ຫຍັງທຸກຢ່າງ. ອັນນີ້ທີ່ເຫັນແປກແມ່ອອກ ແປກຈາກບຸນອື່ນໆ ເຫັນບໍ່? ແມ່ນບໍ່ແມ່ອອກ? ບຸນຜ້າປ່າ ບຸນກະຖິນ ບຸນບ້ານ ບຸນເຮືອນ ບຸນບ້ານ ບຸນຊ່ອງ ແມ່ອອກກໍນຸ່ງເຄື່ອງທຳມະດາ ໄປເຮືອນບຸນ ມາບຸນຜ້າປ່າ ແມ່ອອກກໍບໍ່ໄດ້ນຸ່ງດອກ ເສື້ອຂາວ ສິ້ນຂາວ ອີ່ຫຍັງຂາວໄປນີ້ບໍ່ມີດອກ ກໍນຸ່ງເສື້ອນຸ່ງຜ້າ ຜູ້ໃດມີເຄື່ອງຊຸດໃດກໍນຸ່ງໄປແບບນັ້ນເນາະ ບໍ່ມີຄຳວ່ານັ້ນ. ແຕ່ວ່າບຸນສົມໂພດພະບໍ່ແມ່ນແນວນັ້ນແມ່ອອກ ທຸກຢ່າງຕ້ອງຂາວໝົດ ຮ່າງກາຍ. ອັນນີ້ອັນທີໜຶ່ງທີ່ເຮົາເຫັນແປກໆ ຄືກັນໝົດ ຂາວຄືກັນໝົດ. ອັນທີສອງ ແມ່ອອກມາເຫັນແລ້ວ ເຫັນຫຍັງຄືຄວາມແປກອີກອັນໜຶ່ງ? ຍົກ ແມ່ອອກ ເຮົາເຮັດບຸນແນວອື່ນນີ້ນະ ບຸນເຮືອນກໍດີ ບຸນຊານກໍດີ ບຸນວັດບຸນວາ ບຸນຄືຍາທ່ານເວົ້າ ບຸນປະເພນີ ບັ້ງໄຟ ກະຖິນ ຜ້າປ່າ ບຸນອັນນັ້ນອັນນີ້ ບຸນບ້ານບຸນຊ່ອງ ເວລາເຮົາໄຫວ້ພະຮັບສິນໄດ້ ແມ່ອອກຮັບສິນຫຍັງ? ຮະ? ຮັບສິນຫ້າ ແມ່ນບໍ່ແມ່ອອກ? ເຮົາລາທະນາຮັບສິນຫ້າ. ປົກກະຕິເຮົາເຮັດບຸນທົ່ວໄປນະ ຊິເຮັດບຸນຢູ່ໃສກະຢ່າ ມີແຕ່ຮັບສິນຫ້າ ບຸນເຮືອນກໍດີ ບຸນຜ້າປ່າກໍດີ ບຸນກະຖິນກໍດີ ບຸນຫຍັງກະຢ່າ ເຮົາຮັບແຕ່ສິນຫ້າ. ແຕ່ວ່າເວລາມາສົມໂພດພະນີ້ ເຮົາຮັບສິນຫຍັງແມ່ອອກເມື່ອກີ້ນີ້? ເຮົາຮັບໄປແລ້ວເມື່ອກີ້ນີ້ ຮະ? ສິນແປດ ນະ ຍົກແມ່ອອກ ຍົກຈາກສິນຫ້າຂຶ້ນມານີ້ເປັນສິນແປດ. ແຕ່ກີ້ເຮົາຮັບແຕ່ຫ້າຂໍ້ ປານາ ອະທິນນາ ກາເມ ມຸສາ ສຸລາ ຫ້າຂໍ້ເທົ່ານີ້ເນາະ ເດ້. ບາດນີ້ມາ ເຮົາມາສົມໂພດພະນີ້ ເພີ່ມເຂົ້າໄປແມ່ອອກ ວິກະລະໂພ ນີ້ ຈື່ໄດ້ແມ່ອອກເດີ. ເຂົ້າໃຈຢູ່ບໍ່ ວິກະລະໂພ ຂໍ້ທີຫົກນະ? ຮະ ນີ້ ໂຕນີ້ສຳຄັນເດ້ແມ່ອອກເດີ ຂໍ້ມາເພີ່ມຂໍ້ທີຫົກນີ້ ແຕ່ສຳຄັນໝົດຫັ້ນແຫຼະ. ແຕ່ວ່າຂໍ້ນີ້ນີ້ ຍາທ່ານໄປເຫັນຫຼາຍບ່ອນ ຂໍ້ທີຫົກນີ້ ລູກເຮົາ ຫຼານເຮົາ ອັນນີ້ຍາທ່ານຢາກໃຫ້ຕັກ ຢາກໃຫ້ເຕືອນກັນແດ່ເດີເນາະ. ເວລາໄຫວ້ພະຮັບສິນແລ້ວ ແມ່ອອກນັ່ງແລ້ວນີ້ ໄປຫາເລາະກິນເສີຍຢູ່. ຈັກໜ້ອຍຂາຍຊີ້ນ ແມ່ນຫຍັງ ລູກໄປຫຍັງກໍ ລູກຊີ້ນ ລູກໄປຫຍັງ ເຂົາມາຂາຍນະ ດອກບໍ ລູກດອກບໍ ຍາທ່ານກໍເວົ້ານຳເຂົາບໍ່ເປັນ. ມາຂາຍແລ້ວກໍເອົາລະເດີ ບາດນີ້ລູກຫຼານແມ່ອອກຜູ້ບາງຄົນບໍ່ຮູ້ຈັກ ໄປຫາຊື້ກິນໃນເວລາພັກຜ່ອນ ຮັບແລ້ວເດ້ນີ້ ແມ່ອອກຮັບແລ້ວເດ້ນີ້ ສະມາທານແລ້ວໄດ໋ເນາະ. ສິນແປດນະ ວິກະລະໂພນີ້ ຄືໃຫ້ເວັ້ນໄດ໋ແມ່ອອກ ເວັ້ນບໍ່ໃຫ້ໄປກິນໄດ໋ ແມ້ແຕ່ເຂົ້າໜົມໝາກໄມ້ ແມ່ອອກກິນໄດ້ແຕ່ນ້ຳເທົ່ານັ້ນ. ແຕ່ນີ້ຫາ 6 ໂມງເຊົ້າໄດ໋ ແຕ່ນີ້ຫາ 6 ໂມງເຊົ້າໄດ໋ແມ່ອອກ ຈົນເທາະ ອັນນັ້ນ ຈົນ ອັນນ່າ ຈົນມັນແຈ້ງຫູແຈ້ງຕາພຸ້ນໄດ໋ ແມ່ອອກ ຈັ່ງກິນໄດ້. ບໍ່ແມ່ນວ່າບ່າຍຕີ 1 ຕີ 2 ຕີ 3 ຍັງບໍ່ໄດ້ເດ້ແມ່ອອກ. ຖ້າຍັງມີແສງຢູ່ ຍັງຄວາມມືດນີ້ຍັງມີຢູ່ນີ້ ແມ່ອອກຍັງກິນບໍ່ໄດ້ເນາະ. ອັນນີ້ແມ່ອອກລະວັງເດີ ແມ່ອອກເດີ ໂຕນີ້. ບາງເທື່ອໄປສົມໂພດວັດນັ້ນວັດນີ້ ຍາທ່ານເຄີຍເຫັນຫຼາຍ. ດຽວນີ້ນີ້ແມ່ອອກມາຂາຍຂອງຢູ່ຂອງກິນ ເຄາະເຈົ້າຈອກເຂົ້າຈີ່ ມາຕັ້ງເຂົ້າຈີ່ໂຮງທານ ໝົດແລ້ວໃດ໋ ໂຮງທານນະ ໂຮງທານຍັງເຫຼືອແຕ່ນ້ຳເທົ່ານັ້ນໄດ໋ ບາດນີ້ນະ. ແນວອື່ນນີ້ຍົກເລີກ ຍົກອອກກ່ອນເດີ ພໍ່ອອກເດີ ແມ່ອອກເດີ ຜູ້ໃດຊິທານຫຍັງນະ ປະເພດຂອງກິນ ເອົາເມືອເລີຍ ເອົາເມືອເລີຍ ຕອນນີ້ບໍ່ຕ້ອງມາແຈກໃຫ້ແມ່ຂາວໃດ໋. ແຕ່ນີ້ໄປບໍ່ໄດ້ແຈກແລ້ວເດີ ມີຂອງກິນອີ່ຫຍັງ ແມ່ນບໍ່ໄດ້ແຈກແລ້ວບາດນີ້ ປະເພດຂອງກິນເນາະ. ຕ້ອງຈື່ໄດ້ນີ້ ວິກະລະໂພນີ້ມາເພີ່ມຂໍ້ທີຫົກໄດ້ແມ່ອອກນະ ຫ້າມກິນ ຫ້າມຫຍ້ຳ ຫຍ້ຳນັ້ນຫຍ້ຳນີ້ ຫຍ້ຳເຂົ້າຕົ້ມເຂົ້າໜົມ. ຜູ້ລາງຄົນ ໂອ້ຍ ຊື້ກຽມມາແຕ່ເຮືອນພຸ້ນແຫຼະ ເກັດອັນນັ້ນເກັດອັນນີ້ ເອົາມາແກະກິນ ໝາກໄມ້ອັນນັ້ນ ແກະກິນເຮີ້ຍ ຊື້ຕຽມໄວ້ໄປສົມໂພດພະນີ້ ມັນຍັງເຫງົານອນ ເອົາມາກິນນະ ອົມນັ້ນອົມນີ້ກ່ອນ ເພາະວ່າບໍ່ໄດ້ເດ້ແມ່ອອກ. ຕັ້ງຈິດອະທິຖານນີ້ແຫຼະ ອັນນີ້ແມ່ອອກເດ້ ບໍ່ແມ່ນເວົ້າຫຼິ້ນໃດ໋ ບໍ່ແມ່ນເຮົາເຮັດຫຼິ້ນໃດ໋ ອັນນີ້ໃດ໋ ເວົ້າອີ່ຫຼີ ຮັບອີ່ຫຼີ ຕໍ່ໜ້າພະພຸດທະຮູບ ຕໍ່ໜ້າພະສົງໃດ໋. ເຮົາເວົ້ານີ້ຄືສະມາທານຈາກຕໍ່ໜ້າຄະນະສົງພ້ອມເນາະ. ເຮົາຕ້ອງອົດແມ່ອອກເດີເນາະ ອົດຕັ້ງແຕ່ນີ້ຫາ 6 ໂມງເຊົ້າ ອົດມື້ດຽວນີ້ເນາະ. ກິນໄດ້ ນັບແຕ່ໄດ້ແຕ່ນ້ຳດື່ມ ກາເຟ ນ້ຳນົມ ແມ່ອອກດື່ມໄດ້. ປະເພດເຂົ້າຕົ້ມ ເຂົ້າໜົມ ໝາກໄມ້ ບໍ່ໄດ້ເດ້ແມ່ອອກເດີ. ບອກໄວ້ລູກໆຫຼານໆເຮົາ ບາງຜູ້ລາງຄົນ ໂອ້ຍ ຂ້ານ້ອຍໄປວັດນັ້ນ ຂ້ານ້ອຍກໍຄືວ່າກິນຢູ່ ກິນກໍຖືວ່າຜິດແລ້ວແມ່ອອກເນາະ. ນີ້ ອັນນີ້ຄືແປກແບບໜຶ່ງແມ່ອອກ ບຸນສົມໂພດພະນະເນາະ ເພີ່ມຈາກສິນຫ້າມາເປັນສິນແປດ. ສິນແປດນີ້ຄືວິກະລະໂພນີ້ເພີ່ມ ຄືຫ້າມກິນເນາະ. ບັດນີ້ນັດຈະຄີຕະວາ ແມ່ອອກເຫັນບໍ່ ເພີ່ມຂໍ້ທີເຈັດ ນັດຈະຄີຕະວາກຳມາລາ ຂໍ້ທີເຈັດກັບຂໍ້ທີແປດ. ຂໍ້ທີເຈັດ ຂໍ້ທີແປດນີ້ເພິ່ນຫ້າມ ເພິ່ນໃຫ້ເວັ້ນ ແມ່ອອກ ເວັ້ນຫຍັງ? ເວັ້ນເບິ່ງມະຫໍລະສົບຄົບງັນ. ນີ້ໂທລະສັບນີ້ ປິດເດ້ແມ່ອອກ ເບິ່ງມະໂຫລະສົບເດ້ຫາ ເບິ່ງມະໂຫລະສົບຂອງມັນເດ້ ນັ້ນໆ ເຫັນບໍ່ ມັນຫຼາຍຢ່າງໃນໂທລະສັບນະ ນີ້ໆ ເຫັນບໍ່ ມະໂຫລະສົບເດ້ຫານະ ມາເບິ່ງອັນນັ້ນ ເບິ່ງອັນນີ້ ນີ້ໆ ເຫັນບໍ່ແມ່ອອກ ນີ້ ມີໝົດຢູ່ຫັ້ນນະ ເຫັນບໍ່ ນີ້ ເອີ້ນວ່າ ນັດຈິຄິດຕະວາ ບັດນີ້ໂຕມາລາແມ່ອອກ ຫ້າມຕົບຫ້າມແຕ່ງໄດ້ ຂໍ້ທີນີ້ ຂໍ້ທີ 7 ທີ 8 ນີ້ ແມ່ອອກຮັບປຶບແບບນີ້ແຫຼະ ແມ່ອອກ ຕົກແຕ່ງໃສ່ສ້ອຍ ໃສ່ແຫວນ ໃສ່ຕຸ້ມຫູຕຸ້ມຫຍັງ ບໍ່ໄດ້ໃດ໋ ຊິມາທາເຂົ້າແປ້ງນ້ຳແດງ ບໍ່ໄດ້ເດ້ແມ່ອອກ ນີ້ຕົກແຕ່ງຮ່າງກາຍນະ ຮັບແລ້ວໃດ໋ ເວັ້ນໄວ້ແຕ່ວ່າທາມາກ່ອນເນາະ ທາມາກ່ອນ ແຕ່ບໍ່ທັນໄດ້ຮັບ ແຕ່ວ່າຖ້າຮັບປຶບແລ້ວ ສະມາທານປຶບແລ້ວ ໂອ້ ຊິມາໃສ່ນ້ຳອົບນ້ຳຫອມມາຫຍັງນີ້ ບໍ່ໄດ້ເດ້ແມ່ອອກ ເຫັນບໍ່? ນີ້ໆ ຈື່ໄດ້ເດີແມ່ອອກເດີ ຄັນຈະທາກໍທາກ່ອນ ທາມາແຕ່ເຮືອນພຸ້ນ ຕົກແຕ່ງຫຍັງກໍເອົາມາແຕ່ເຮືອນພຸ້ນກ່ອນ ແຕ່ວ່າຄັນລົງມາແລ້ວ ຮັບປຶບແລ້ວ ສະມາທານຕໍ່ຄະນະສົງ ຕໍ່ພໍ່ແມ່ຄູບາອາຈານແລ້ວ ຕໍ່ໜ້າພະພຸດທະຮູບ ເຮົາສະມາທານແລ້ວ ບໍ່ໄດ້ເດ້ແມ່ອອກ ຊິມາຕົກມາແຕ່ງມາແຍງແວ່ນ ຈັກໜ້ອຍ ອັນນັ້ນທາຄິ້ວທາຂີ້ສົບຢູ່ ໂອ້ຍ ຈັກໜ້ອຍວ່າພັກຜ່ອນລົງໄປ ວ່າຂີ້ສົບມັນອັນນັ້ນແລ້ວ ເອີຍ ເອົາສະຕິກມາແດ່ ເພາະວ່າທາອີກ ຈັກໜ້ອຍວ່າ ໂອ້ຍ ແກ້ມມັນອັນນັ້ນແລ້ວ ມາທາອີກ ເພາະວ່າເອົາໄປສັງມາລູບຢູ່ ບໍ່ໄດ້ເດ້ແມ່ອອກເດີ ດຳກໍໃຫ້ມັນດຳຢູ່ຫັ້ນໄດ໋ ແຕ່ນີ້ຫາມື້ເຊົ້ານະ ເນາະ ເປື້ອນກໍເປື້ອນຢູ່ຫັ້ນໄດ໋. ນີ້ໆ ເຫັນບໍ່ແມ່ອອກ ນີ້ຄືເພີ່ມຂຶ້ນມາສາມຂໍ້ເນາະ ໜຶ່ງ ຄືຫ້າມກິນ ຫ້າມຮັບປະທານ ສອງ ມາຫ້າມຕົບ ຫ້າມແຕ່ງ ຫ້າມເບິ່ງການລະຫຼິ້ນມະໂຫລະສົບ ຄົບງັນຕ່າງໆ ຂໍ້ສຸດທ້າຍແມ່ອອກ ອຸດຈາ ອຸດຈາ ອຸດຈາສະຍະນະມະຫາ ຂໍ້ສຸດທ້າຍທີ່ເພິ່ນໃຫ້ເບິ່ງກັນນີ້ວ່າ ຫ້າມນັ່ງທີ່ສູງ ນອນທີ່ສູງ ທີ່ຍັດດ້ວຍໜຸ່ນ ແລະ ຂົນ ຂົນສັດ ແມ່ອອກ ນີ້ ເຊັ່ນແບບນີ້ ຊິມານອນແບບນີ້ບໍ່ໄດ້ເດ້ແມ່ອອກ ນີ້ ນອນແບບນີ້ ນັ່ງທີ່ສູງແບບນີ້ບໍ່ໄດ້ ທີ່ມັນນຸ້ມແມ່ອອກ ເນາະ ນຸ້ມ ອ່ອນນຸ້ມ ນີ້ເພິ່ນໃຫ້ເວັ້ນ ນັ່ງທຳມະດາແມ່ອອກ ນັ້ນນະ ເຫັນບໍ່? ນີ້ຄືແປດຂໍ້ແມ່ອອກເພີ່ມຂຶ້ນເນາະ ຍາທ່ານອະທິບາຍແຕ່ສາມຂໍ້ນີ້ ອັນຂໍ້ທີ 1 ຫາທີ 5 ນີ້ແມ່ອອກຮັບເລື້ອຍໆ ຄືຊິຮູ້ຢູ່ດອກ ສິນຫ້າເນາະ ແຕ່ວ່າຢູ່ໃນສິນຫ້ານີ້ແມ່ອອກເດີ ເພິ່ນມາເພີ່ມ ແຕ່ກີ້ນະ ເຮົາເວົ້າວ່າ ກາເມສຸມິດສາຈາລາເວ ແຕ່ບັດນີ້ບໍ່ແມ່ນກາເມໄດ໋ ແມ່ອອກຮັບໄປກີ້ນີ້ນະ ວ່າຂໍ້ທີ 3 ວ່າແນວໃດແມ່ອອກ ຈື່ຢູ່ບໍ່? ຮະ? ຈື່ຢູ່ບໍ່ຂໍ້ທີ 3 ອະ? ປານາຕິປາຕາເວ ອັນນັ້ນຂໍ້ທີ 1 ອະທິນນາທານາເວລະມະນີ ຂໍ້ທີ 3 ບໍ່ແມ່ນກາເມໃດ໋ ເຮົາຮັບສິນແປດນີ້ ບໍ່ແມ່ນກາເມໃດ໋ແມ່ອອກ ປ່ຽນຈາກກາເມມາເປັນຫຍັງ? ອະພົມມະຈາລິຍາເວລະມະນີ ເຫັນບໍ່ແມ່ອອກ? ອະພົມມະຈາລິຍາເວລະມະນີໃດ໋ ເຮົາຮັບສິນຫ້ານັ້ນ ກາເມນັ້ນ ກາເມນີ້ໝາຍຄວາມວ່າເພິ່ນໃຫ້ເວັ້ນ ລູກເຂົາ ຜົວເຂົາ ເມຍເຂົາ ຄົນຮັກຂອງຄົນອື່ນເຂົາ ຫ້າມໄປເຕະຕ້ອງ ຫ້າມໄປລ່ວງເກີນ ເຂົ້າໃຈບໍ່ແມ່ອອກ? ໂຕກາເມນະ ກາເມນະ ຫ້າມໄປ ລູກເຂົາ ເມຍເຂົາ ຜົວເຂົາ ຂອງມີເຈົ້າຂອງ ທີ່ເຂົາຮັກເຂົາຫວງ ຂອງມີເຈົ້າຂອງແມ່ອອກ ຫ້າມ. ແຕ່ວ່າອະພົມມະຈານີ້ ຜົວຕົວເອງກໍຍັງບໍ່ໄດ້ເດ້ແມ່ອອກ ເມຍຕົວເອງກໍຍັງບໍ່ໄດ້ເດ້ ນັ້ນໆໆ ເຫັນບໍ່? ອະພົມມະຈານີ້ນະ ຜົວເມຍຕົວເອງຢູ່ນຳກັນບໍ່ໄດ້ເດ້ແມ່ອອກ ເຂົ້າໃຈບໍ່? ນີ້ຄືຄວາມແຕກຕ່າງກັນແມ່ອອກ ມັນຊິມີນ້ຳໜັກຂຶ້ນໄປຕື່ມອີກ. ອະພົມມະຈານີ້ ນີ້ຕ້ອງເຂົ້າໃຈໃນນີ້ເດ້ແມ່ອອກເດີ ເລື່ອງສິນແປດ ສິນແປດນະ. ຄັນວ່າອະພົມມະຈາແຫຼະ ຜົວເມຍ ຢູ່ນຳກັນບໍ່ໄດ້ ແມ່ອອກເນາະ. ຢູ່ນຳກັນບໍ່ໄດ້ ຍັງບໍ່ໄດ້ແນ່. ແຕ່ວ່າທ່ານວ່າກາເມ ຂໍ້ທີຫ້ານີ້ ຜົວເຮົາເມຍເຮົາຢູ່ໄດ້ ແຕ່ເພິ່ນຫ້າມວ່າ ຜົວຄົນອື່ນ ເມຍຄົນອື່ນ ລູກຄົນອື່ນເຂົາ ຂອງຄົນອື່ນເຂົາ ເຂົາຫ້າມຄົນອື່ນເດ້ ອັນນັ້ນກາເມ. ແຕ່ອະພົມມະຈານນີ້ບໍ່ໄດ້ເລີຍນະ. ຕ້ອງເຂົ້າໃຈເດ້ແມ່ອອກເດີ ຕ້ອງເຂົ້າໃຈໄດ໋. ສະນັ້ນມື້ນີ້ເຮົາງົດໝົດເລີຍແມ່ອອກ ອະພົມມະຈານແລ້ວ. ຜົວເຮົາເມຍເຮົາ ເຮົາກໍບໍ່ໄດ້ ຢູ່ໃຜຢູ່ມັນ ມາຈຳສິນຈຳພອນ ບໍ່ໄດ້ລ່ວງເກີນ ບໍ່ໄດ້ຜິດ. ນີ້ແຫຼະແມ່ອອກເດີ ບຸນສົມໂພດພະນີ້ຄວາມແຕກຕ່າງ ແຕກຕ່າງໜຶ່ງຄືນຸ່ງຜ້າຂາວຫົ່ມຂາວ ທີສອງມາຄືຮັບສິນແປດ ເຫັນບໍ່? ແຕກຕ່າງຈາກເຮັດບຸນອື່ນໆ ເຮັດບຸນອື່ນມີແຕ່ຮັບສິນຫ້າ ຈົບແລ້ວ ສະມາທານຈາກສິນຫ້າ ຈາກພໍ່ແມ່ຄູບາອາຈານໃຫ້ແລ້ວກໍແລ້ວ. ເຮັດບຸນເຮືອນບຸນຊານ ບຸນບ້ານບຸນຊ່ອງ ບຸນແຈກເຂົ້າແຈກນ້ຳ ບຸນຜ້າປ່າກະຖິນ ບຸນອີ່ຫຍັງຕ່າງໆ ເຮົາຮັບແຕ່ສິນຫ້າແລ້ວ. ແຕ່ວ່າບຸນສົມໂພດພະນີ້ຍົກໃຫ້ມັນສູງຂຶ້ນ ຈິດໃຈຂອງເຮົານະ ໃຫ້ມັນສູງຂຶ້ນ ຄືຮັບສິນແປດ ເພີ່ມຂຶ້ນແປດຂໍ້. ແປດຂໍ້ນີ້ຮັກສາໄດ້ຫຼືບໍ່ໄດ້ນີ້ ຢູ່ທີ່ໃຈເຮົາເອງແມ່ອອກ. ໂຕນີ້ໃຫ້ສັງເກດເບິ່ງ ຕັ້ງແຕ່ນີ້ຫາມື້ເຊົ້າເນາະ ຮອດ 6 ໂມງເຊົ້າພຸ້ນໃດ໋ ແມ່ອອກ ຈຶ່ງຊິໄດ້ລາ ເອີ້ນວ່າສິກ ແມ່ອອກ ເອີ້ນວ່າສິກສິນ ສິກສິນອອກ ເຮົາລາຈາກສິນແປດແລ້ວມາຮັບສິນຫ້າຄືນ ສະມາທານເອົາສິນຫ້າຄືນຕອນເຊົ້າພຸ້ນ ນີ້ເນາະ. ອັນນີ້ຄືຄວາມແຕກຕ່າງແມ່ອອກ ໃນການເຮັດບຸນ. ບາດນີ້ອັນແຕກຕ່າງອີກແມ່ອອກ ບາດນີ້ບຸນສົມໂພດພະນີ້ ແມ່ອອກສັງເກດເຫັນຫຍັງ? ເອົ້າ ແມ່ອອກເຂົ້າມາແລ້ວສັງເກດເຫັນຫຍັງແມ່ອອກ ຄວາມແຕກຕ່າງ ບຸນສົມໂພດພະ? ຮະ? ເຫັນຫຍັງອີກ? ນີ້ໆ ເຫັນບໍ່ນະ? ອີຫຍັງໃນຝ້າຍແຂວນ ເຫັນບໍ່? ແຂວນຝ້າຍ ຜູກຝ້າຍ ລົງຕອງແລງແຕ່ງຍ້ອນ ແລ້ວກໍຫໍ່ພະພຸດທະຮູບ ເອົາມັດຫິ້ງໄວ້ເນາະ. ນີ້ໆ ເຫັນບໍ່ແມ່ອອກ? ນີ້ຄືຄວາມແຕກຕ່າງ ມັດໄວ້ ມີຝ້າຍຍ້ອນໄວ້. ໄປງານອື່ນເຫັນບໍ່ແມ່ອອກ? ໄປງານອື່ນເຫັນບໍ່ຝ້າຍແບບນີ້? ຮະ? ບໍ່ມີ. ຄັນວ່າງານສົມໂພດພະແລ້ວໄປໂລດແມ່ອອກ ໄປວັດໃດກໍຢ່າ ຕ້ອງມີຝ້າຍອັນນີ້ຍ້ອນໄວ້ ມັດ ຈັບແມ່ອອກ ກໍເວລາເພິ່ນສູດແລ້ວກໍຈັບແລ້ວ ເຫັນບໍ່? ຈັບແລ້ວເດ້. ອັນນີ້ຄືຄວາມແຕກຕ່າງແມ່ອອກ ຈັ່ງເອີ້ນ ອັນທີສາມທີສີ່ເນາະແມ່ອອກເນາະ ຄວາມແຕກຕ່າງຂອງບຸນງານບຸນສົມໂພດພະນີ້ ຄືບໍ່ມີຫຍັງແມ່ອອກ ຮະ? ຕ່າງຈາກບຸນແນວອື່ນ ບໍ່ມີຫຍັງ ບໍ່ມີເຄື່ອງຂົມເຄື່ອງຂາຍ ບໍ່ມີຮ້ານເຫຼົ້າຮ້ານຢາ ບໍ່ມີຮ້ານເຫຼົ້າຮ້ານເບຍ ບໍ່ມີຂອງຫຼິ້ນຂອງຫຍັງ ແມ່ນລະວ່າແມ່ອອກ? ບໍ່ມີມະໂຫລະສົບຄົບເງົາ ບໍ່ມີຮ້ານເຫຼົ້າຮ້ານເບຍ ບໍ່ມີຄົນມ່ວນມັນຊື່ນ ບໍ່ມີໝໍຮ້ອງລຳທຳເພງ ມິດ. ບໍ່ມີຄົນຂີ້ເຫຼົ້າຂີ້ຢາ ບໍ່ມີຄົນອີ່ຫຍັງ ມາສົມໂພດພະນີ້ໂດຍຄວາມບໍລິສຸດຜຸດຜ່ອງອີ່ຫຼີ ແມ່ອອກ ບໍ່ມີເຄື່ອງຫຼິ້ນເຄື່ອງຫຍັງຕ່າງໆ ບໍ່ມີ ຊິມາຄ້ຳມາຂາຍເຄື່ອງນັ້ນເຄື່ອງນີ້ ບໍ່ມີ. ປອດດີຫວີກ້ຽງແມ່ອອກ ບຸນສົມໂພດພະນີ້ ບໍ່ມີເຄື່ອງຫຼິ້ນ ບໍ່ມີເຄື່ອງກິນ ບໍ່ມີຂອງມຶນເມົາ. ຄົນທີ່ມາທຳບຸນນີ້ ມີແຕ່ຄົນດີໆທັງໝົດແມ່ ບໍ່ເປັນຄົນເສຍສະຕິ ເອີ້ນວ່າບໍ່ເປັນຄົນບ້າແຫຼະແມ່ອອກ. ຄັນວ່າບຸນແນວອື່ນນີ້ ປາໂທ້ ອ້າວ ບຸນບັ້ງໄຟ ແມ່ນບໍ່? ເປັນຄົນບ້າຫຼາຍບຸນບັ້ງໄຟ ແມ່ນບໍ່ແມ່ອອກ? ຮະ? ຄົນດີໆກໍເປັນບ້າ. ຍາທ່ານໄປເຫັນເນາະ ໄປກັບຍາທ່ານມື້ນີ້ແຫຼະ ຫວ່າງທິດຫຼັງໆນີ້ນະ ເນາະ. ຄັນບໍ່ເວົ້າບ້ານເຂົາເຈົ້າດອກ ເຂົາຊິຮ້າຍຈັກໜ້ອຍ ເພາະມັນຊິຮອດຫູເຂົາ ໄປ. ອັນນັ້ນເອີ້ນວ່າບຸນປະເພນີແມ່ອອກ ເອີ້ນວ່າບຸນຂີ້ເຫຼົ້າຫັ້ນແຫຼະແມ່ອອກ. ເນາະ ຍາທ່ານເວົ້າບຸນຂີ້ເຫຼົ້າ ຄັນວ່າບຸນຂີ້ເຫຼົ້ານີ້ ຄົນດີໆກໍເປັນບ້າໝົດ ແມ່ນບໍ່? ແມ່ນບໍ່? ອັນນັ້ນເອີ້ນວ່າບຸນຂີ້ເຫຼົ້າ ຄົນດີໆນີ້ກໍເປັນບ້າ ກິນເຫຼົ້າເມົາແລ້ວ ໂອ້ຍ ຜ່ອນແອະຜ່ອນແອນ ເຂົ້າວັດເຕັ້ນເດາະເຕັ້ນດອງ ເຮັດຄືມີຫຍັງນີ້ແຫຼະ ແມ່ນ ຄືຄົນຂາດສະຕິ ຄືຄົນອີ່ຫຍັງນີ້ແຫຼະ ເມົາເດ້ ແມ່ນ ເມົາ ນີ້ໆໆ ເຫັນບໍ່? ຄັນວ່າບຸນແນວອື່ນໃດ ແຕ່ວ່າບຸນສົມໂພດພະນີ້ ບໍ່ມີເຫຼົ້າ ບໍ່ມີຢາ ບໍ່ໄດ້ກະ ບໍ່ໄດ້ກຽມ ບໍ່ໄດ້ຫຍັງແນວອື່ນເດ້. ນີ້ຍາທ່ານໄລ່ມາໃຫ້ເບິ່ງນີ້ ແມ່ອອກ ແມ່ອອກວ່າເຮັດບຸນສົມໂພດພະນີ້ ກັບບຸນແນວອື່ນໆ ທີ່ແມ່ອອກເຮັດ ເຄີຍເຮັດມາ ບຸນພະເວນເອີຍ ບຸນແມ່ນຫຍັງ ບຸນບັ້ງໄຟບໍ ບຸນອີ່ຫຍັງແນວອື່ນໆນີ້ ແລະ ໂຕໃດຍາກ ໂຕໃດງ່າຍກວ່າກັນ ແມ່ອອກ? ບຸນສົມໂພດພະນີ້ກັບເຮັດບຸນແມ່ອອກທີ່ເຄີຍເຮັດ ພໍ່ອອກທີ່ເຄີຍເຮັດມາ ບຸນແບບປະເພນີບ້ານເຮົານີ້ ກັບເຮັດບຸນແບບນີ້ແຫຼະ ໂຕໃດຍາກ ໂຕໃດງ່າຍກວ່າກັນ? ຮະ? ໂຕໃດຍາກ ໂຕໃດງ່າຍກວ່າກັນ? ແລະ ໂຕໃດໄດ້ບຸນ ແລະ ໂຕໃດໄດ້ບາບກວ່າກັນ? ຮະ? ຊຸມເຈົ້າເຮັດບຸນປະເພນີນັ້ນ ບຸນຂີ້ເຫຼົ້າ ແລ້ວກໍບຸນອັນນີ້ແຫຼະ ໂຕໃດໄດ້ບຸນ ແລະ ໂຕໃດໄດ້ບາບກວ່າກັນ? ຮະ? ໂຕນີ້ມັນໄດ້ບຸນຫຼືໄດ້ບາບ? ນັ້ນ ຄັນວ່າຕ້ອງເລືອກ ບາດນີ້ແມ່ອອກເດີ ພໍ່ອອກເດີ ເຮັດບຸນຕ້ອງຮູ້ຈັກເລືອກ. ໂອ້ ວ່າເຮັດບຸນແບບນີ້ມັນໄດ້ບຸນ ໂອ້ ເຮັດບຸນແນວນີ້ມັນໄດ້ບາບ ແຍກອອກ ຄິດອອກແລ້ວບໍ່ແມ່ອອກບາດນີ້? ເຮົາຕ້ອງຮູ້ແມ່ ແມ່ອອກ ເຮົາເປັນຊາວພຸດ ແບບດຽວກັບອາຫານ ວ່າອາຫານອັນນີ້ ໂອ້ ກິນແລ້ວມັນແຊບ ໂອ້ ອາຫານ ໂອ້ ໂຕນີ້ ໂອ້ ກິນແລ້ວມັນບໍ່ແຊບ ເລືອກໄດ້ລະວ່າແມ່ອອກ? ຮະ? ອາຫານໂຕໃດແຊບ ແລະ ໂຕໃດບໍ່ແຊບ? ຮະ? ເຮັດບຸນຄືກັນແມ່ອອກເດີ ເຮັດບຸນຄືກັນ ໃຫ້ຮູ້ຈັກວ່າ ໂອ້ ເຮັດບຸນ ເຮັດແນວນີ້ໄດ໋ມັນໄດ້ບຸນ ໂອ້ ເຮັດບຸນ ເຮັດແນວນີ້ມັນໄດ້ບາບໄດ໋ ເຮັດບຸນຢູ່ ແຕ່ມັນໄດ້ບາບ. ເຮົາຕ້ອງແຍກອອກແມ່ອອກເນາະ. ສົມມຸດວ່າເຮົາເຮັດຜ່ານມານີ້ ໂອ້ຍ ບໍ່ຖືກແລ້ວ ມັນມີແຕ່ບາບ ມີແຕ່ຫຍັງແຫຼະ ຂ້າສັດຕັດຊີວິດ ກິນເຫຼົ້າກິນຢາ ກິນເຫຼົ້າກິນເບຍ ເຕັ້ນເດາະເຕັ້ນດອງ ຄົນດີໆກໍເປັນບ້າເປັນອີ່ຫຍັງໄປ. ໂອ້ຍ ເຮັດບຸນແນວນີ້ມັນບໍ່ໄດ້ບຸນລະຫວາ ອັນນີ້ນະ. ແນ່ ກໍແຍກອອກແລ້ວແມ່ອອກເດີ ໃຫ້ແຍກຈຳແນກອອກ. ສະນັ້ນ ດຽວນັ້ນ ເຈົ້າ ເມື່ອເຮົາເຮັດບຸນແບບນີ້ມັນໄດ້ບຸນ ເຮົາເຮັດບຸນນີ້ມັນບໍ່ໄດ້ບາບ ໄດ້ບຸນເຕັມໆ ໄດ້ບຸນລ້ວນໆ ແລ້ວກໍມັນງ່າຍອີກ ບັດນີ້ແມ່ອອກເດີ ມັນງ່າຍອີກ ບັດນີ້ແຫຼະພາກັນເຮັດແບບນີ້ ເຫັນບໍ່ແມ່ອອກ? ພາກັນເຮັດແບບນີ້ ໄດ໋ ແນ່ ບັດນີ້ເຮັດບຸນແນວອື່ນນີ້ຍາກບໍ່ແມ່ອອກ? ຍາກໄດ໋ແມ່ນບໍ່? ຕຽມເຫຼົ້າຕຽມຢາ ຕຽມຂອງຢູ່ຂອງກິນແມ່ນບໍ່? ຂ້ານຳງົວໂຕຄວາຍພຸ້ນແຫຼ້ວ ບາງບ່ອນບາງບ່ອນກະກຽມ ຕົກໃສ່ກັນເຫຼົ້າ ເຮືອນເທົ່ານັ້ນ ອຸເທົ່ານີ້ໄຫແມ່ນບໍ່? ຮັບຕ້ອນແຂກຄົນມາ ໂອ້ຍ ຢ້ານບໍ່ພຽງບໍ່ພໍ ກະກຽມອາຫານການກິນ ສາລະພັດ ນີ້. ສະນັ້ນ ເຈົ້າ ເຮົາເຮັດບຸນມື້ນີ້ ມັນໄດ້ບຸນເຕັມໆ ແມ່ອອກ. ສະນັ້ນ ມື້ນີ້ເດີ ສະນັ້ນ ເຈົ້າເຮັດແບບນີ້ໄດ້ບຸນແລ້ວ ພາກັນເຮັດແມ່ອອກເດີ. ປີໜ້າກໍເຮັດ ເຮັດໄປເລື້ອຍໆ ເຮັດແນວນີ້ນະ ເຮັດໃຫ້ມັນຖືກຕ້ອງ. ທີ່ເຮົານັບຖືພຸດທະສາສະໜາ ຕ້ອງຈຳແຍກອອກໄດ້. ເຮັດອັນນີ້ມັນເປັນບຸນ ເຮັດອັນນີ້ມັນເປັນບາບ ເຮັດອັນນີ້ມັນໄດ້ບຸນ ເຮັດອັນນີ້ມັນໄດ້ບາບ ເຮັດອັນນີ້ມັນຖືກ ເຮັດອັນນີ້ມັນຜິດ ໃຫ້ຈຳແນກແຈກແຈງອອກ ແມ່ອອກ ເຮັດບຸນເຮັດທານນັ້ນ ມັນຈະວ່າເກີດປະໂຫຍດເນາະ. ເມື່ອເຮົາທານໄປມັນກໍໄດ້ປະໂຫຍດ ແມ່ອອກ. ເຮົາທຳບຸນລົງໄປມັນກໍໄດ້ປະໂຫຍດ. ນັ້ນ ຄັນເຮົາທຳໄປແລ້ວນະ ມັນມີແຕ່ຫຍັງແມ່ອອກ? ມັນມີແຕ່ໂທດ. ເກີດໂທດເນາະ ມັນມີໂທດ ແລ້ວບໍ່ໄດ້ຫຍັງເນາະ ມັນບໍ່ໄດ້ຫຍັງຫັ້ນນະ ໄດ້ແຕ່ຄວາມມ່ວນ ໄດ້ແຕ່ຄວາມສະໜຸກ ໄປແບບນີ້ຊື່ໆແຫຼະ ແຕ່ວ່າຜົນປະໂຫຍດໃນການເຮັດບຸນເຮັດທານນະ ມັນບໍ່ໄດ້ນັ້ນ. ສະນັ້ນຈະວ່າມາມື້ນີ້ເດີ ການເຮັດບຸນເຮັດທານ ເຮົາເຮັດຖືກຕ້ອງແລ້ວແມ່ອອກເດີ ພາກັນເຮັດ ພາລູກພາຫຼານ ພາຍາດພາໂຍມ ເພິ່ນພາກັນເຮັດແບບນີ້ ບໍ່ມີເຫຼົ້າ ບໍ່ມີຢາ ບໍ່ມີມ່ວນ ບໍ່ມີຊື່ນ ບໍ່ມີຫຼິ້ນ ບໍ່ມີກິນ ມີແຕ່ພາກັນມາຕັ້ງອົກຕັ້ງໃຈ ນັ່ງໄຫວ້ພະສູດມົນ ຟັງເທດຟັງທຳ ພາກັນຈະເລີນສະມາທິພາວະນາ ຈັກໜ້ອຍເພິ່ນພາສູດ ອິຕິປິໂສ ພະຄະວາ ຮອດ 108 109 ແຕ່ນີ້ຫາມື້ອື່ນເຊົ້າ ສັນລະເສີນຄຸນພະພຸດທະເຈົ້າ ໃຫ້ຕັ້ງອົກຕັ້ງໃຈໄດ້ແມ່ອອກເດີ. ເວລາເພິ່ນພາສູດຈັກໜ້ອຍ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ຢ່າເຫງົານອນໄດ້ແມ່ອອກ ຢາກນອນປານໃດກໍອົດເນາະ ຢາກນອນປານໃດກໍອົດ ເວລາເພິ່ນສູດແລ້ວນະ ຢ່ານອນໄດ້ແມ່ອອກເດີ ນອນສູດບໍ່ໄດ້ໄດ໋ ເປັນງູເຫຼືອມໄດ໋ແມ່ອອກເດີ ເນາະ ເປັນງູເຫຼືອມໄດ໋ ເພິ່ນພາສູດ ເຮົາເພິ່ນນອນຢູ່ ນັ້ນໆໆ. ສະນັ້ນຢາກນອນປານໃດກໍອົດທົນແມ່ອອກເດີ ເຮົາສັນລະເສີນຄຸນພະພຸດທະເຈົ້າໄດ໋ ຄຸນພະພຸດ ຄຸນພະທຳ ຄຸນພະສົງ ເພິ່ນພາເຮົາສັນລະເສີນຄຸນພະພຸດທະເຈົ້າ ອົດທົນແມ່ອອກ. ຄັນເຮົາຢາກນອນແທ້ໆ ກໍລົງໄປຍ່າງແມ່ອອກເດີ ຍ່າງ ຍ່າງກ່ອນ ຄັນຢາກນອນ ກິນນ້ຳກິນໃນຫຍັງໄປ ມັນຊື່ນຫູຊື່ນຕາແລ້ວ ມາສູດນຳເພິ່ນອີກ ຕັ້ງອົກຕັ້ງໃຈເດ້ເນາະ ອົດທົນຄືນດຽວແມ່ອອກເດີ ມາເອົາບຸນແທ້ໆ ມາເອົາບຸນໃຫ້ໄດ້ບຸນແທ້ໆ ໃຫ້ໄດ້ບຸນເຕັມໆ ມື້ນີ້ນັ້ນ. ສະນັ້ນຈະວ່າ ນີ້ຍາທ່ານເວົ້າໃຫ້ເຫັນຄວາມແຕກຕ່າງໃນການເຮັດບຸນເຮັດກຸສົນໃນບ້ານເຮົາເມືອງເຮົາເນາະ ບຸນຮີດບຸນຄອງກໍແບບໜຶ່ງ ແມ່ອອກ ບຸນຮີດຄອງປະເພນີອີກກໍແບບໜຶ່ງເນາະ. ອັນນີ້ກໍຍັງມີຢູ່ນີ້ ຍັງມີແບບປະເພນີຢູ່ເຂົ້າມາເນາະ ທີ່ມາປະສົມກົມກືນກັນ ຍັງຢູ່ນີ້ ກໍຍັງມີຢູ່ເນາະ ແຕ່ວ່າມັນກໍດີບ່ອນວ່າ ມັນບໍ່ມີເຫຼົ້າແມ່ອອກ ບໍ່ມີຄວາມມ່ວນຄວາມຊື່ນ ບໍ່ມີການຫຼິ້ນການກິນ ບໍ່ມີຂອງມຶນເມົາທີ່ເຂົ້າມາບຸນສົມໂພດພະ. ອັນນີ້ຄືໄດ້ປະໂຫຍດ ຍາດໂຍມມາກໍຕັ້ງອົກຕັ້ງໃຈໄດ້ຟັງເທດຟັງທຳຈາກພໍ່ແມ່ຄູບາອາຈານ. ສິ່ງທີ່ເຮົາບໍ່ຮູ້ເຮົາກໍຊິຮູ້ ສິ່ງທີ່ເຮົາບໍ່ເຂົ້າໃຈເຮົາກໍຊິເຂົ້າໃຈເນາະ ຄັນເຮົາຕັ້ງໃຈຟັງໄດ໋ ເດ້ ໂຕໃດເຮົາບໍ່ເຂົ້າອົກເຂົ້າໃຈ ເຮົາກໍຊິໄດ້ຊອກໄດ້ຖາມ ໄດ້ຫຍັງນຳພໍ່ແມ່ຄູບາອາຈານ ແລ້ວເຮົາກໍຊິໄດ້ຄວາມຮູ້ຄວາມເຂົ້າໃຈໃນການເຮັດບຸນເຮັດກຸສົນ ວ່າເຮັດອັນໃດຖືກອັນໃດຜິດນັ້ນ. ສະນັ້ນຂໍໃຫ້ຕັ້ງອົກຕັ້ງໃຈເດີ ພໍ່ອອກແມ່ອອກເດີ ອົດທົນເສຍສະຫຼະເວລາ ເສຍສະຫຼະທັງຊັບສິນເງິນທອງ ທຸກສິ່ງທຸກຢ່າງຫັ້ນແຫຼະ ແມ່ອອກ ເຮັດບຸນນະ ສະຫຼະ ບໍ່ສະຫຼະແນວໜຶ່ງກໍສະຫຼະແນວໜຶ່ງ ເຮົາເຮັດບຸນໄດ໋. ສະນັ້ນນີ້ຍາທ່ານກໍຢາກເພີ່ມເຕີມແນວໜຶ່ງວ່າເຮັດບຸນນີ້ແມ່ອອກເດີ ການໃຫ້ທານນີ້ນະ ວັດຖຸນັ້ນມີກໍສ່ຳໃດກໍທານສ່ຳນັ້ນແມ່ອອກເດີ. ຜູ້ບາງຄົນ ໂອ້ຍ ຂ້ານ້ອຍຢາກເຮັດບຸນຢູ່ ຂ້ານ້ອຍບໍ່ມີເງິນ. ອັນນີ້ກໍຢ່າໄປຄຶດອັນນັ້ນຫຼາຍແມ່ອອກເນາະ. ຫຼາຍຄົນໃດ໋ ບາງເທື່ອໝູ່ຊວນໄປທຳບຸນ ຊວນໄປເຂົ້າວັດ ຊວນໄປທຳບຸນ ໂອ້ຍ ເຮົາບໍ່ມີເງິນ ບໍ່ກ້າຢາກໄປ. ໂອ້ຍ ອັນນີ້ປິດປະຕູຕົວເອງເລີຍແມ່ອອກ. ຕົວນີ້ຕັດອອກເລີຍ ຍາທ່ານໃຫ້ຕັດອອກເລີຍຕົວນີ້ນະເນາະ. ຄຳວ່າບໍ່ມີເງິນນີ້ ຢ່າໄປເວົ້າແມ່ອອກ. ຄັນວ່າຊວນໄປເຮັດບຸນນະ ຢ່າໄປເວົ້າວ່າບໍ່ມີເງິນ. ມີເງິນ ບໍ່ມີເງິນກໍເຮັດໄດ້ ເຮັດບຸນນະ ເຂົ້າໃຈບໍ່? ເຮົາຢ່າເອົາເງິນມາເປັນໂຕຕັ້ງ. ຄັນເອົາເງິນມາເປັນໂຕຕັ້ງແລ້ວ ແລ້ວແຫຼະແມ່ອອກ ແມ່ອອກຊິບໍ່ໄດ້ເຮັດຄຸນງາມຄວາມດີຈັກເທື່ອທີ່ເກີດມານີ້ເນາະ ຄັນເຮົາເອົາເງິນມາເປັນໂຕຕັ້ງແລ້ວ. ສະນັ້ນເງິນບໍ່ແມ່ນເປັນໂຕສຳຄັນໃນການເຮັດບຸນແນ່ ໃນການໃຫ້ທານນະ ວັດຖຸນະແມ່ອອກ ອັນນີ້ເພິ່ນເອີ້ນວ່າທານວັດຖຸ. ວັດຖຸນີ້ໃຜທານກໍໄດ້ ມັນງ່າຍ ເນາະ. ອັນທານວັດຖຸນີ້ ໃຜທານກໍໄດ້ ໃຜໃຫ້ທານໄດ້ຄືກັນໝົດ ຄົນທຸກຄົນຍາກ ຄົນຮັ່ງຄົນມີ ເສດຖີກະດຸມພີ ເຈົ້າຟ້າມະຫາກະສັດ ເພິ່ນມີຫຼາຍເພິ່ນກໍໃຫ້ຫຼາຍ ເຮົາມີໜ້ອຍກໍໃຫ້ໜ້ອຍ ໃຫ້ໄດ້ສະເໝີກັນໝົດ ໃຫ້ທານວັດຖຸ. ສົມມຸດວ່າເຮົາບໍ່ມີເງິນມີຄຳເດ້ ເຮົາຢາກໄປທຳບຸນທຳທານ ໄດ້ບໍ່? ໄດ້ບໍ່? ຄັນບໍ່ມີເງິນນະ ຢາກໄປເຮັດບຸນໄດ້ບໍ່ແມ່ອອກ? ໄດ້ຢູ່ບໍ່? ໄດ້. ໄດ້ແນວໃດ? ສົມມຸດວ່າຄືເພິ່ນເຮັດງານແບບນີ້ແມ່ອອກ ເຮົາບໍ່ມີແຫຼະ ບໍ່ມີເງິນມີຄຳ ຊິເອົາຫຍັງມາທານ? ຊິເອົາຫຍັງມາທານ? ເຮົາບໍ່ມີເງິນ ແຕ່ເຮົາຢາກມາທານນີ້ນະ ເອົາຫຍັງມາທານ? ທານເຫື່ອທານແຮງຫັ້ນແມ່ອອກ ຄັນບໍ່ມີແທ້ໆນະ ເນາະ ຄັນຢາກທານນະ ເນາະ ບໍ່ມີເງິນ ບໍ່ມີວັດຖຸ ບໍ່ມີເຂົ້າ ບໍ່ມີນ້ຳ ບໍ່ມີອາຫານການກິນ ທານຫຍັງ? ເອົາເຫື່ອເອົາແຮງນີ້ມາທານຊ່ອຍເພິ່ນເດ້ ມາຈັດມາແຈງ ມາຕົກມາແຕ່ງ ຍົກໂຕະຍົກຕັ່ງຕົກແຕ່ງ. ອ້າວ ເພິ່ນເຮັດອີ່ຫຍັງໃນວັດ ເພິ່ນເຮັດອີ່ຫຍັງຈັ່ງນີ້ ມາຊ່ອຍເພິ່ນ ນີ້ທານເຫື່ອທານແຮງ ມາຍົກມາຍໍ ລ້າງຖ້ວຍລ້າງບ່ວງ ເຫັນບໍ່ແມ່ອອກ? ນີ້ມື້ອື່ນນີ້ ເພິ່ນເລີກປຶບນີ້ ຄັນຜູ້ໃດຢາກໄດ້ບຸນນະ ບໍ່ພ້າວເມືອ ໃຫ້ເມືອນຳຫຼັງໝູ່ເດີແມ່ອອກເດີ. ມື້ອື່ນນັ້ນ ຄັນຜູ້ໃດຢາກໄດ້ບຸນຫຼາຍ ໃຫ້ເມືອນຳຫຼັງໝູ່ ໃຫ້ໝູ່ເມືອໝົດກ່ອນເນາະ. ໃຫ້ໝູ່ເມືອໝົດກ່ອນ ແລ້ວເຮົາເມືອນຳຫຼັງ. ເມືອນຳຫຼັງເຮັດແນວໃດ? ເມືອນຳຫຼັງໝູ່ນະ ເກັບຂີ້ຍົກຂີ້ເຫຍື້ອ ອີ່ຫຍັງມັນຮົກມັນເຮື້ອໃນເດີ່ນວັດນີ້ ປັດກວາດເກັບ. ນີ້ໆ ທານເຫື່ອທານແຮງແມ່ອອກ ມັນຮົກຢູ່ໃສເດີ່ນວັດນີ້ ບ່ອນໃດມັນເປິມັນເປື້ອນ ບ່ອນໃດມັນຮົກສົກກະປົກ ເກັບໃສ່ຖົງຢາງ ເກັບໃສ່ກະບຸງກະຕາ ເອົາອອກນອກວັດພຸ້ນ ເອົາເມືອເຮືອນເຮົາພຸ້ນ ເກັບເອົາເມືອເຮືອນເຮົາພຸ້ນ ເກັບປັດກວາດເອົາໃສ່ ກໍໃສ່ກະບຸງກະຕາເຮົາ ໃສ່ຖົງ ເອົາເມືອເຮືອນໃຜເຮືອນມັນພຸ້ນ ຄັນຢາກໄດ້ບຸນ. ນັ້ນ ໄດ້ແລ້ວແມ່ອອກ ທານເຫື່ອທານແຮງເດີ. ມື້ອື່ນນີ້ ຄັນຜູ້ໃດຢາກໄດ້ບຸນອີກນະ ຊ້ຳເຊົ້າມື້ອື່ນແມ່ອອກເນາະ ມັນແຈ້ງມັນຮຸ່ງ ລາສິນລາຫຍັງແລ້ວ ເອົ້າ ແຕ່ລະຄົນນີ້ ເກັບເດີ ບາດນີ້ ເກັບຖົງຢອກຖົງຢາງ ເກັບເສດອີ່ຫຍັງເດີ ນີ້ ເຮົາທານເຫື່ອທານແຮງ ຊ່ອຍຄູບາອາຈານ ໃຫ້ເດີ່ນວັດເດີ່ນວາເຮົາໃນສະອາດ ນັ້ນ ໄດ້ແລ້ວແມ່ອອກເດີ ໄດ້ບຸນແລ້ວ ງ່າຍ ບໍ່ໄດ້ແມ່ນເສຍເງິນເສຍຄຳເສຍອີ່ຫຍັງແມ່ອອກ. ນີ້ຄືທານ ທານເຫື່ອທານແຮງ ນັ້ນ ແລະອີກແບບໜຶ່ງຄືບໍ່ໄດ້ເສຍຫຍັງເລີຍແມ່ອອກ. ນີ້ຄືແມ່ອອກມາມື້ນີ້ ຮັກສາສິນແມ່ອອກເນາະ ເພິ່ນໄປປະຕິບັດທຳຢູ່ຫັ້ນຢູ່ນີ້ ໄດ້ຍິນ ໄປຮັກສາສິນ. ຮັກສາສິນກໍຮັກສາກາຍເຮົານີ້ແຫຼະ ຮັກສາວາຈາເຮົານີ້ແຫຼະ ຮັກສາຈິດໃຈຂອງເຮົານີ້ແຫຼະເນາະ ໃຫ້ມັນບໍລິສຸດຜຸດຜ່ອງ ໃຫ້ມັນຈົບມັນງາມ. ນີ້ ສະນັ້ນການເຮັດບຸນນະ ເຮົາຢ່າໄປເນັ້ນໃນເລື່ອງແຕ່ວັດຖຸຢ່າງດຽວ ບໍ່ມີວັດຖຸກໍທຳບຸນໄດ້ເດີ ແມ່ອອກແມ່ຕົ້ນເດີ. ປ່ຽນຄວາມຄິດໃໝ່. ຄັນວ່າເພິ່ນອັນນັ້ນ ໂອ້ຍ ມີບຸນມີທານຢູ່ຫັ້ນຢູ່ນີ້ ເອົ້າ ເຮົາບໍ່ໄດ້ ບໍ່ມີວັດຖຸທານຄືເພິ່ນແລ້ວ ເຮົາບໍ່ມີເງິນມີຄຳແລ້ວ ເຮົາບໍ່ມີວັດຖຸສິ່ງຂອງ ເອົາຫຍັງເອີຍໄປທານ ເອົາ ໄປເອົາເຫື່ອເອົາແຮງໄປຊ່ອຍ ໄປແບກໄປຫາມຊ່ອຍເພິ່ນເດີ ໄປຈັດໂຕະຈັດຕັ່ງ ຍົກໂຕະຍົກຕັ່ງເດີ ໄປແບບນີ້ກໍໄດ້ບຸນແລ້ວແມ່ອອກນີ້. ຄືມື້ອື່ນນີ້ເພິ່ນແລ້ວແລ້ວ ເພິ່ນກໍມ້າງໂຕະມ້າງຕັ່ງມ້າງເຕັນແລ້ວ ແມ່ອອກກໍບໍ່ພ້າວເມືອ ມ້ຽນໂຕະມ້ຽນຕັ່ງມ້ຽນເຕັນອີ່ຫຍັງ ລ້າງຖ້ວຍລ້າງບ່ວງອີ່ຫຍັງນຳເພິ່ນກ່ອນ ເກັບຄືຍາທ່ານເວົ້າ ໃຫ້ມັນສະອາດສະອ້າງຢູ່ໃນເດີ່ນວັດເດີ່ນວາ ກໍໄດ້ບຸນແລ້ວແມ່ອອກ. ນີ້ຄືທານນະ ທານເຫື່ອທານແຮງ ແຮງກວ່າເຮົາທານເງິນທານຄຳອີກແມ່ ກວ່າອີກ. ເຮົາທານດ້ວຍຈິດດ້ວຍໃຈ ເຮົາທານດ້ວຍຫົວຈິດຫົວໃຈແທ້ໆໃດ໋ຫັ້ນນະ ມືເຮົາຈັບເອງ ເຮົາຍໍເອງ ເຮົາເຮັດເອງ ເຮົາທຳເອງນີ້ ຍິ່ງໄດ້ບຸນຫຼາຍເນາະ. ສະນັ້ນຈະວ່າ ຍາທ່ານ ຂໍຝາກໄວ້ສ່ຳນີ້ເດີແມ່ອອກເດີ ເອົາເວົ້າສ່ຳນີ້ເດີ. ຈື່ຢູ່ບໍ່? ເຂົ້າໃຈຢູ່ບໍ່? ຄັນເຂົ້າໃຈແລ້ວພາກັນເຮັດເດີ. ເຮັດແນວໃດມັນຊິໄດ້ບຸນ ເຮັດ, ການເຮັດແນວໃດມັນຊິເປັນບາບນີ້ ຢ່າເຮັດເນາະ. ແນວໃດມັນເປັນບາບນີ້ ຢ່າເຮັດ, ແນວໃດມັນເປັນບຸນແຫຼະ ພາກັນເຮັດເນາະ. ແນວໃດເຮັດແລ້ວມັນມີຄວາມສຸກຫັ້ນນະ ແມ່ອອກ, ເຮັດບຸນແລ້ວມັນມີຄວາມສຸກ. ຄັນເຮັດບຸນແລ້ວມັນມີຄວາມທຸກແລ້ວຢ່າເຮັດ, ມັນສ້າງຄວາມເດືອດຮ້ອນໃຫ້ແກ່ເຮົາ, ຢ່າເຮັດອັນນັ້ນເນາະ. ບາງເທື່ອເຮົາເຮັດໄປແລ້ວນະ ເຮົາມີຄວາມສຸກ, ແຕ່ຄົນອື່ນເຂົາກໍມີຄວາມທຸກ, ອັນນັ້ນຢ່າເຮັດໄດ໋. ເຮົາມີຄວາມສຸກ ແຕ່ຄົນອື່ນໄດ້ຮັບຄວາມທຸກຈາກເຮົາ, ຢ່າເຮັດ, ບໍ່ໄດ້ອັນນັ້ນແມ່ອອກ. ບໍ່ໄດ້ບຸນ, ຢ່າເຮັດເລີຍ. ເອົາ ເຮົາມີຄວາມສຸກ ແຕ່ຄົນອື່ນເຂົາເດືອດຮ້ອນ, ຢ່າເຮັດໄດ໋ອັນນັ້ນນະເນາະ, ຢ່າເຮັດອັນນັ້ນ, ຢ່າເຮັດອັນນັ້ນ, ບໍ່ເປັນບຸນແລ້ວແມ່ອອກ, ບໍ່ເປັນບຸນແລ້ວ. ເຮົາສະໜຸກສຸກສະບາຍ ແຕ່ຄົນອື່ນເຂົາໄດ້ຮັບຄວາມເດືອດຮ້ອນຈາກເຮົາ, ເຂົາເປັນທຸກ. ຢ່າເຮັດ, ມັນເປັນບາບ. ເຂົ້າໃຈບໍ່ແມ່ອອກ? ຢ່າເຮັດໄດ໋. ເຮົານະມີຄວາມສຸກຢູ່, ໂອ້ຍ ເຮົາບໍ່ໄດ້ທຸກດອກ ເຮັດໄປ, ແຕ່ຄົນອື່ນເຂົາໄດ້ຮັບຜົນກຳຈາກການກະທຳຂອງເຮົາ, ແຕ່ເຮັດໃຫ້ເຂົາເດືອດຮ້ອນເນາະ. ອັນນີ້ຢ່າສູ່ໄປເຮັດແທ້ໆ, ເປັນບາບແມ່ອອກ, ເປັນບາບເປັນກຳແກ່ຄົນອື່ນເຂົາ, ສ້າງບາບສ້າງກຳໃຫ້ຄົນອື່ນເຂົາເດືອດຮ້ອນ ຈາກການກະທຳຂອງເຮົາບາງຢ່າງນະເດ້. ເອົາ ຍາດານເວົ້າມາສົມຄວນເນາະ, ສົມຄວນແກ່ການແວ່ເວລາ, ກະຂໍຍຸຕິແມ່ອອກເດີ, ຂໍຍຸຕິການເວົ້າ ການວ່າ ການໂອ້ ການລົມ ການໃຫ້ທຳມະຂໍ້ຄິດໃນບາງສິ່ງບາງຢ່າງ. ສິ່ງໃດທີ່ຍາທ່ານເວົ້າໄປ ມັນເປັນປະໂຫຍດແມ່ອອກ, ໃຫ້ນຳໄປປະພຶດປະຕິບັດໃນຊີວິດ, ຢູ່ໃນຄອບຄົວ ແລະກໍໃນການທຳລາທຳງານໃນສັງຄົມ. ແຕ່ສິ່ງໃດທີ່ຍາທ່ານເວົ້າໄປແລ້ວ ໄປເຫັນວ່າມັນບໍ່ເປັນປະໂຫຍດເນາະ, ມັນບໍ່ເປັນປະໂຫຍດ, ເອົາໄປແລ້ວນະ ມັນບໍ່ເປັນປະໂຫຍດ ແລ້ວຖິ້ມເດີແມ່ອອກເດີ, ຖິ້ມ ປະຢູ່ໃນວັດນີ້ ບໍ່ຕ້ອງເອົາເມືອເຮືອນ. ສິ່ງທີ່ຍາທ່ານບອກແລ້ວ ເວົ້າແລ້ວ ໃຫ້ຟັງແລ້ວ ມັນບໍ່ເປັນປະໂຫຍດ, ແມ່ອອກຖິ້ມໄວ້ໃນວັດນີ້, ແມ່ອອກບໍ່ຕ້ອງເອົາເມືອຮອດເຮືອນຮອດຊານດອກເນາະ, ຂໍໃຫ້ຖິ້ມຢູ່ນີ້ ສິ່ງໃດທີ່ມັນເປັນປະໂຫຍດ. ສະນັ້ນ ສຸດທ້າຍທ້າຍສຸດນີ້ ຍາທ່ານກໍຂໍອຳນາດຄຸນພະພຸດ, ຄຸນພະທຳ, ຄຸນພະສົງ, ຄຸນຄວາມດີ ທີ່ເຮົາ ແລະ ທ່ານທັງຫຼາຍທີ່ໄດ້ພ້ອມພຽງກັນມາທຳບຸນສົມໂພດພະພຸດທະຮູບໃນວັນນີ້, ຂໍບຸນກຸສົນເຫຼົ່ານີ້ ຈົ່ງມາປົກປ້ອງຄຸ້ມຄອງໃຫ້ພໍ່ແມ່ຄູບາອາຈານ, ການນຳພັກລັດ, ມີທ່ານເຈົ້າເມືອງ, ອອກຕົນຍາດໂຍມທຸກທ່ານທຸກຄົນ ຈົ່ງຢູ່ດີມີແຮງ, ຫາຍທຸກ, ຫາຍໂສກ, ຫາຍໂລກ, ຫາຍໄພ, ຫາຍພະຍາດໂລຄາ. ປາດຖະໜາສິ່ງໃດທີ່ເປັນໄປໂດຍຊອບປະກອບໂດຍທຳ, ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ, ຈົ່ງສຳເລັດ, ຈົ່ງສຳເລັດ ທຸກທ່ານທຸກຄົນເທີ້ນ.